ອົາເງິນ ພີ່ນ້ອງທາງໃຕ້ນີ້ເຂົາເຈົ້າກໍເປັນສະກຸນດີຄືກັນ. ເຂົ້າໃຈ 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 ເຈົ້າບໍ່ຕ້ອງໄປວ່າແນວນັ້ນເທື່ອ. ຄັນວ່າອັນນ່າ ຮ້ອຍຈະຂຸດ ພັນຈະຂຸດ ເຈົ້າຕ້ອງເຮັດບົດບັນທຶກເນາະ. ດຽວນີ້ເງິນບໍ່ເອົາເນາະ ໄລ່ພວກເຈົ້າຂຸດສົບພີ່ນ້ອງພວກເຈົ້າອອກເນາະ ໃຫ້ໄປໄວ້ບ່ອນອື່ນ ບໍ່ໃຫ້ໄວ້ໝໍ້ພີ່ນ້ອງເຮົາ ກໍຕ້ອງໄດ້ວ່າກັນລະອຽດ. ຄັນຈະເອົາເງິນເດີ ຜູ້ນັ້ນຜູ້ນີ້ກໍຈະຂຸດອອກໝົດ ມັນບໍ່ແມ່ນ ບໍ່ຕ້ອງ ຫັ້ນມັນຈະບານປາຍໄປຕິກໆ. ເຈົ້າຕ້ອງຕັດຄວາມວ່າ ດຽວນີ້ນີ້ ຮ້ອຍຈະຂຸດ ພັນຈະຂຸດ ຕ້ອງໃຫ້ພີ່ນ້ອງຄິດໄດ້ມາຂຸດອອກ ເພາະວ່າເຂົາຝັງ ເຂົາຕ້ອງຂຸດອອກໄປຝັງບ່ອນອື່ນ. ເງິນເຂົາເຈົ້າກໍບໍ່ເອົານັ້ນເດ້ ພີ່ນ້ອງທີ່ຫັ້ນນະ ເຂົາແຕ່ງເທົ່າໃດກໍບໍ່ເອົາຫັ້ນນະ. ອັນນີ້ແຫຼະ ພວກເຈົ້າແກ້ບັນຫາໃຫ້ມັນບານປາຍ ມັນກໍເປັນແນວນີ້ແຫຼະ. ເຂົາກໍບໍ່ຍອມຂຸດ. ກໍບໍ່ແມ່ນບໍ່ຍອມ ເຂົາຮຽກ ພວກເຈົ້າທາງຝ່າຍພີນຮຽກເງິນເນາະ ເຂົາຢາກຍົກເງິນໃຫ້ ເອົາເງິນໃຫ້ເທົ່າໃດກໍບໍ່ເອົານີ້ ເຮັດໄປເຮັດມານະ ທຳອິດວ່າ 300,000 ເຂົາຂໍ 100,000 100,000 ໃຫ້ກໍບໍ່ເອົາ ບໍ່ໄປບັງຄັບເຂົາຂຸດ ເຂົາກໍຕ້ອງໄດ້ປຶກສາຫາພີ່ຫານ້ອງເຂົາ ຈຶ່ງຊອກເວລາມາຂຸດ. ກໍຄົນເຮົານີ້ລາຍທຳອິດຂອງເມືອງຫ້ວຍຊາຍເດ້ ບັນຫານີ້ເນີ ຢາກມອບໃຫ້ນ້ອງທາງພີ່ນ້ອງເນາະ ສົມທົບກັນໄດ້ ຈະໄປຟັງບໍ່ໄດ້ ຕົວນີ້ວ່າກັນ ວ່າແນວນັ້ນເດ້. ແລ້ວມາເບິ່ງເປັນສັກຂີພິຍານ ແລ້ວກໍທັງຫຼາຍຄົນ ແລ້ວກໍເບິ່ງເຮັດແນວນີ້ຫັ້ນນະ ສົມທົບກັນເຮັດແນວໃດບໍ່ໃຫ້ມັນກະທົບ ບໍ່ໃຫ້ມັນບານປາຍໃນອີ່ຫຼີເນາະ ແກ້ໃຫ້ມັນທັນທີທັນໃດ ໃຫ້ມັນເກີດບ່ອນໃດແກ້ບ່ອນຫັ້ນ. ນີ້ເຮົາມີແຕ່ວ່າແນວນີ້ບໍ່ເນາະ. ເຮົາເປັນພີ່ນ້ອງທາງຜູ້ເສຍຫາຍນີ້ນະ ແຕ່ວ່າຄັນວ່າໂອກາດໄດ້ ມື້ນີ້ຄືວ່າທຸກຄົນທີ່ວ່າທຸກພາກສ່ວນມາຢູ່ນີ້ນີ້ ມັນເຂົາເຈົ້າຕ້ອງມາຟັງໃຫ້ພວກເຮົາເບິ່ງເນາະ. ແຕ່ວ່າມື້ໜ້າແລ້ວ ແມ່ນເຮົາຄິດວ່າຈະມາພໍ້ໜ້າກັນບໍ່ໄດ້. ຄົນນີ້ຜູ້ຂຶ້ນນັ້ນກໍມີ ຖ້າວ່າອົງການຈັດຕັ້ງບໍ່ມາຄົບ ເຮົາກັບພີ່ນ້ອງເຂົາ ອັນຜູ້ອັນເຂົານັ້ນມາ ມັນກໍຈະຜິດກັນ ຈະປະທະກັນ ແຕ່ວ່າຄວາມດີຄວາມງາມນີ້ ມານຳກັນແຮ່ງດີ. ມື້ນັ້ນມາ ເຮີທາງບ້ານ ເຫັນແລ້ວຈະບໍ່ເຮີມີບ້ານປາຍເນາະ. ມາເຮົາຜິດມາເຂົ້າມາຄາຄູ່ຕີຄູ່ຢູ່ພີ້ນີ້ ບໍ່ໄດ້ເດ້ຕົວນີ້ນະ. ຖ້າດີມັນຊິຕ້ອງມີເຈົ້າໜ້າທີ່ ຢ່າງຫາກກໍ ປກສ ກອງຫຼອນນີ້ຕ້ອງມາຍາມນຳ ຫຼືວ່າກຸ່ມພຸ້ນແຫຼະ. ບ້ານເຮັດ ວ່າເຮົາກໍມາສະເໜີໄດ້ເດ້ ບ້ານວ່າບໍ່ມີຄວາມສາມາດ ບໍ່ມີຄວາມສາມາດ ແລ້ວກໍຈະລາຍງານໄປຫາກຸ່ມເນາະ. ມື້ອື່ນ ສົມມຸດວ່າມື້ມາຝັງສົບ ເຮົາບໍ່ມາເບິ່ງຫັ້ນນະ ຖ້າພີ່ນ້ອງ ທາງລູກທາງຫຼານນີ້ບໍ່ມາເບິ່ງ ກໍຢ້ານວ່າເຂົາເຮັດແນວອື່ນເສີເນາະ. ມາເບິ່ງ ມາເບິ່ງແລ້ວກໍຢູ່ອັນນັ້ນ ວ່າຢາກຫາຢາກເຈັບເຈີແນວນັ້ນ ວ່າແນວນັ້ນ ວ່າເສັດວ່າສີ່ຄູ່ນັ້ນ ຜິດຄູ່ມາ ຕີຄູ່ບໍ່ມີຜູ້ແກ້ ເຮົາວ່າຈິງ ໆ. ດີແທ້ກໍສອງຝ່າຍມານຳກັນຫັ້ນແຫຼະ ມາແລ້ວ ເຮົາຈະໄປຟັງບ່ອນໃດທີ່ມັນບໍ່ແຕະຕ້ອງເຖິງອັນນີ້ເນາະ ອັນນີ້ເປັນເຈົ້າກົກເຈົ້າເຫຼົ່າຜູ້ຟັງກ່ອນ. ສົມມຸດວ່າເຮົາໄປຊອກຟັງບ່ອນທີ່ມັນບໍ່ຖືກກະທົບຜູ້ອື່ນຫັ້ນ ແລ້ວຈິດໃຈເຮົາກໍລົມກັນ ຜິດກໍມາເປັນດີ ຜິດຫຼາຍກໍເປັນພີ່ນ້ອງ ພີ່ນ້ອງກໍໃຫ້ມັນຫາຍໄປ ເພິ່ນບໍ່ຢາກໃຫ້ບັນຫາມັນເກີດ. ເພິ່ນຢາກເອົາສັດຕູມາເປັນມິດ ໃນເຮົາຈະເອົາມິດມາເປັນສັດຕູນຳກັນນີ້ຜິດ. ຕ້ອງແກ້ໃຫ້ມັນລອງລອຍກັນ ສົມທົບກັນ ເຮັດແນວໃດກໍເຮັດ. ນັ້ນນີ້ມັນຖືວ່າ ຊອກເບິ່ງທິດທາງມັນ ອັນປະທານແລ້ວກໍອັນນ່າ ໄອ້ນີ້ ນັ້ນນີ້ມັນເຮັດທາງນາຍບ້ານນີ້ ເອົາ ຊອກເບິ່ງ ຊອກເອົາມື້ໃດອ້າຍ ແລ້ວກໍລົງເອົາໃຫ້ມັນ ນີ້ຈອນີ້ຊິສາຍຈາກແລ້ວ ຈາກແລ້ວກໍມາເຄີຍຕາລາວ ມັນຊິມາຍາກໜ້ອຍໜຶ່ງ ຍາກໜ້ອຍ ເອີ ຍອມໝົກຈາກເຕ້ ເປັນມາ ເປັນມາຈັ່ງໃດ ແລ້ວລູກຢູ່ແລ້ວ ລູກຊິຕາຍ ແລ້ວຊິເປັນອີກເທື່ອ ຈະຍອ ເທ ເທ ແລ້ວຊິມາເທກັບເຈົ້າ ເຈົ້າ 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 ເຕົາເອົາຄໍ ຈະໄດ້ຄໍ ຄໍຈະມີຄໍ ແລ້ວຊິມາ ແລ້ວຢູ່ເປັນເສັ້ນນະ ຊິຍົກຄໍໄດ້ຊິ ໄດ້ຊິ ແລ້ວ ຂໍເຈົ້າສູ່ເທສະນາຢູ່ອາລິຈາກໍລະຂາຍຊື້ຢູ່ ແຕ່ເຈົ້າຂໍແຕ່ຮີບຂອງມົງຢູ່ ແຕ່ວ່າຕອນລະຈະເປັນເຈົ້າວ່າຊິເຕົາຢູ່ ນີ້ນະ ຂອງບ້ານນະເສຍອີແສນ ລະຊິຢູ່ ລະກໍແຕ່ເຈົ້າ ລະເຈົ້າ ລະເຈົ້າຟອງ ລະຊິເຈົ້າເປັນຊິຫາເຈົ້າ ແລ້ວມັນກໍແຕ່ນະເຈົ້າ ລະຫາວ່າ ແຕ່ຍັງຈະຫາເຈົ້າ ຈະມີຫຍັງນະ ລະຈຳເຊິງລະເຈົ້າ ລະຊິຫາເຈົ້າເກັບຂໍນະຂໍນະ ເຮຍຂອງຫາເປຍ ເຮຍຂອງຫາເປຍຢູ່ນະ ໃນເມື່ອຂາຕາຍ ມັນເສຍເຫຍເປຍໃນນະ ເຈເຮຍຂອງເຈົ້າຫາເປຍ ເຈນອກຫອກເກວ່າປາເສົາຖອກ ເອົາປາເທົາລີ ອັນໃດເຫຼືອຕໍ່ຫານ ເຂົາຈະເຈົ້າເກສເກສເຈຫາເປຍ ໝູ່ຕົວກົນໃໝ່ ເຈຍິງຕົວກົນໃໝ່ ເຮົາຈະ ເອົາແຕ່ເຂົາເລົ່າອວດເຕົາເດ ເຕົາ ແລ້ວເຮົາກົນໃໝ່ ເຮົາຈະມາເສຍ ມັນຕ້ອງຈາກຂາຕາຍເນາະ ນີ້ນະ ເຈ ອັນນັ້ນເຮົາກົນໃໝ່ ເຈຍາມາຕາເປຍມົວ ອັນນັ້ນຍິງຕົວເຈົ້າ ເປັນຈິດຕໍ່ຫາ ໝົດຕົວໜອກຊື່ຫາຍ ນະເປັນເຈົ້າຫາຈະໄປຕິກິນໝູຫາໜອກຫາຊື່ ນະເປັນຈິດເຈົ້າຫາໄປຕິຫາໜອກຊື່ ເຈໜອກຊື່ເຈເຈນີ້ ເປັນຫາໜອກ